ຄືທ່ານພະນົມນີ້ເປັນວິທີເດ້ ໄດ້ເຂົ້າໃຫ້ມັນເຂົ້າໃຈທີ່ຊັດເຈນທຸກປະເດັນ ຄຳຖາມທີ່ຕັ້ງໄວ້ ແລະ ເຮົາລົງມືປະຕິບັດ ມັນບໍ່ຜິດ. ບວດຄືຫຍັງ? ເຮົາເອີ້ນວ່າບັນພະຊາ ຫຼືວ່າປັບພະຊັງ ບວດນັ້ນນະ ເຮົາເອີ້ນພາສາບ້ານເຮົາ ກະຄືອອກໄປຫັ້ນແຫຼະ ມີຕົນສົງອອກໄປ ອອກຈາກ ຍ້າຍອອກຈາກເຮືອນ ຈາກສິ່ງບໍ່ດີທັງຫຼາຍທັງປວງນັ້ນແຫຼະ ນັ້ນແຫຼະ ເອີ້ນວ່າບັນພະຊາ ຫຼືວ່າປັບພະຊັງ ເພື່ອຊິປັດເປົ່າເຊິ່ງກິເລດຕັນຫາ ເຊິ່ງແນວບໍ່ດີທັງຫຼາຍທັງປວງ ນັ້ນແຫຼະຄືບວດ ອອກຈາກເພດຂອງຄະລືຫັດ ໄປສູ່ບັນພະຊິດ ແຕ່ວ່າໄປປະພຶດຕົນ ເພື່ອຊິປະພຶດຄຸນງາມຄວາມດີ ແລ້ວຝຶກຕົນໄປສູ່ເສັ້ນທາງອັນບໍລິສຸດ ບວດ ອອກໄປ ອອກຈາກສິ່ງບໍ່ດີທັງຫຼາຍທັງປວງນັ້ນແຫຼະ ຄືບວດ ບໍ່ແມ່ນວ່າຄືເຂົາເຈົ້າບວດອີ່ຫຍັງ ບວດຫຼາຍແນວເນາະ ບວດອົກຫັກ ບວດບໍ່ລັກລອຍ ບວດຄອຍວັນຕາຍ ບວດລັບ ບວດຫຼີກ ບວດລອງ ບວດຄອງປະເພນີ ບວດໜີສົງສານ ບວດຜ່ານເຂົ້າສຸກ ບວດສະໜຸກຕາມເພື່ອນ ບວດເປື້ອນສາສະໜາ ບວດຫາຂອງຫຼິ້ນ ໂອ້ ມັນຄືຫຼາຍ ແມ່ນບໍ່? ເພາະວ່າເຮົາບໍ່ເຂົ້າໃຈຈຸດປະສົງ ວັດຖຸປະສົງຂອງຄຳວ່າບວດ ມັນກະເລີຍເປັນໄປໄດ້ວ່າ ທີ່ຈິງແລ້ວບວດທີ່ຖືກຕ້ອງໃນພຸດທະສາສະໜາ ຄືອົງສົມເດັດພະສຳມາສຳພຸດທະເຈົ້າ ຄືບວດໜີສົງສານ. ແຕ່ທາງພຸດທະການເຂົາເຈົ້າອອກບວດນີ້ສ່ວນຫຼາຍ ບວດໜີສົງສານທັງນັ້ນເລີຍ. ຟັງທຳ ສັດທາອອກໄປບວດເລີຍ. ບໍ່ຄ່ອຍບວດແບບພວກເຮົາບວດ. ພວກເຮົາບວດເຮົາບໍ່ໄດ້ມີສັດທາດອກ ແຕ່ມັນມີແຮງຈູງໃຈ ແນວຈູງໃຈ. ລາງເທື່ອກໍ ໂອ້ຍ ບໍ່ສຳບາຍ ບ້າບວດ ເຫັນບໍ່? ລາງເທື່ອກໍພໍ່ແມ່ບັງຄັບໃຫ້ບວດ ເຫັນບໍ່? ລາງເທື່ອກໍຕົວເອງກໍຄິດຢາກບວດ ຄິດວ່າບວດແລ້ວມັນຊິດີ ໜ້ອຍໜຶ່ງກໍຊິສຶກ ກໍບໍ່ໄດ້ຮູ້ຈຸດໝາຍປາຍທາງດອກ. ຄຳວ່າບວດ ບວດມາເຮີ້ຍ ຍັງບໍ່ຮູ້ຫັ້ນນະ. ນັ້ນແຫຼະ ມັນບໍ່ຮູ້ ມັນກໍເຕັມໄປດ້ວຍຄວາມບໍ່ຮູ້ ມັນກໍເຮັດນຳ ເຮັດນຳໄປບາດນີ້. ບວດມາແລ້ວກໍຄູບາອາຈານກໍສອນນັ້ນນະບາດນີ້. ຄູບາ ດຽວຕ້ອງສູດອັນນີ້ ສູດນ້ຳມົນ ເພິ່ນເຮັດໄປແນວເພິ່ນມັກຫັ້ນແຫຼະ. ທາງນີ້ກໍບວດມາ ໂອ້ ຄົນຄັກຕົວນີ້ ກໍໄດ້ເງິນຫາແນວ ຫາວິຊາຫາກິນ ເຈິມໆ ເສກໆ ເປົ່າໆ ໄປແລ້ວບາດນີ້ ຄັງໆ ຄຶມໆ ໄປແລ້ວບາດນີ້ ກໍເຮັດແລ້ວບາດນີ້ ຂອງມັນຮູ້ເທົ່ານັ້ນ. ເຂົາເຈົ້າກໍພາກັນເຮັດ ໃນທີ່ສຸດກໍເປັນລິງຕິດປາງເລີຍບາດນີ້. ຈັບອອກກໍບໍ່ໄດ້ ຖູໃສ່ໃສກໍຕິດ ຖູໃສ່ກົ້ນຕິດກົ້ນ ຖູໃສ່ຫົວຕິດຫົວ ແລ້ວກໍຕັນ ໄປເລີຍບາດນີ້ ມືດບອດໄປເບິດເລີຍ ບໍ່ເຫັນຫົນທາງເລີຍ. ເຫັນບໍ່? ຕອນເຂົາຈະມີແຕ່ ແຕ່ຄັ້ງພຸດທະການເຂົາເຈົ້າອອກມາບວດດ້ວຍສັດທາ. ຈັ່ງວ່າ ໂອ້ ເຮົານີ້ຄືບຸນໜ້ອຍແທ້ ເກີດມາພາຍພຸດທະດອນຂອງພຸດທະການ ເກີດມາຜິດຍຸກຜິດສະໄໝແລ້ວ. ຄັນເຮົາເກີດຮ່ວມເພິ່ນ ເຮົາກໍຄືຊິອໍລະຫັນອົງໜຶ່ງ ຄິດໃນໃຈ ແຕ່ວ່າບຸນໜ້ອຍເຫຼືອເກີນ ມາເກີດພາຍພຸດທະດອນຂອງພຸດທະການ ແຕ່ກໍຍັງດີຄືກັນ. ດີແນວໃດ? ເທເສຕະ ທຸລະພາ ໂລກັດສະມິງ ຕະຖາຄະຕະ ປະເວທິເຕ ຍັງໄດ້ພົບຄູບາອາຈານ ອາຈານຍັງດີໃຈນະ. ຄັນບໍ່ພົບເພິ່ນ ຈັກຊິໄປຫຼົງໄປທາງໃດລະບາດນີ້. ຈັກວ່າຊິໄປຫາສູດຫາເສກນຳເຂົາບໍ່ຈັກ. ແຕ່ວ່າກໍດ້ວຍບຸນນັ້ນແຫຼະ ຍັງໄດ້ພົບຄູບາອາຈານຫຼວງພໍ່. ໂອ້ຍ ວ່າບໍ່ ຍົກໃສ່ເກົ້າເກົ້າໃສ່ຫົວ ເມືອຂະໝອງຈອມຂວັນ ຂອບໃຈເພິ່ນຕະຫຼອດ. ຍັງມີຄວາມໂຊກດີຢູ່ຫັ້ນນະ. ແຕ່ກ່ອນເຂົາເຈົ້າບວດດ້ວຍສັດທາ ບວດມາມຸ້ງສູ່ການປະຕິບັດເລີຍ ມຸ້ງສູ່ວິ ວິປັດສະນາທຸລະເລີຍ. ຄັນຖ້າທຸລະກໍສຶກສາໃນສຳນັກພະສາດສະດາ ເພິ່ນເທດເພິ່ນສອນແຕ່ລະວັນ ພະອະລິຍະເຈົ້າ ພະພຸດທະເຈົ້າ ພະອະລະຫັນທັງຫຼາຍເພິ່ນສອນ. ໂອ້ຍ ມັນໄດ້ເນາະ ລະດັບພະອະລະຫັນ. ເຮົານີ້ຕິ ບັດນີ້ສ່ຳຊິສອນ ສອນລົງໄປ ອ່ານກໍໄດ້ ເຮັດຫຍັງກໍໄດ້ ມັນຄືບໍ່ເຂົ້າຮອດນະ. ເພາະວ່າມັນຫ່າງໄກເນາະ ຈາກເພິ່ນນະ ຄຸນນະທຳ ສິນທຳນະ ແລ້ວກໍບາລະມີສ້າງມັນຫ່າງໄກ ປັນຍາບໍ່ຫຼາຍ. ສ່ວນມາກຊິມາບວດແບບອາໄສລ້ຽງຊີບນີ້ມີໜ້ອຍ. ຄືພວກມີກໍມີຢູ່ ຄົນກິນເດນ ມາເຫັນພະເພິ່ນປະຕິບັດ ຮູ້ສຶກວ່າພະ 30 ຮູບ ຖ້າຈຳບໍ່ຜິດ ໄປກັບຍາທ່ານສາລີບຸດ. ໂອ້ ຍາທ່ານສາລີບຸດແຕ່ງໄປ ແຕ່ງເນນໄປ ສາມະເນນສັງກິດຈະ ໄປອຸປະຖາກພະ. ພໍໄປແລ້ວມັນມີຄົນກິນເດນ ມັນມາເຫັນ ມັນລະມາແຜ່ພາເຊົ້າ ມັນລະໄດ້ກິນ ມັນຍັງຮູ້ບິນທະບາດມາຫຍັງມາ. ວ້າຍ ມັນຢູ່ວັດນີ້ກໍດີ ເປັນສັງກະລີຢູ່ນະ. ຄົນກິນເດນກໍມາຢູ່ ຢູ່ແລ້ວກໍອ້ວນທ້ວນສົມບູນ ກໍຄິດຮອດເມຍ ບັດນີ້ມາຫາເມຍ ມາຫາເມຍແລ້ວຈ່ອຍມາໃໝ່. ຕໍ່ມາບາດນີ້ ໄປພໍ້ໂຈນຕິລະບາດນີ້ ເຂົາຊິຈັບລາວໄປຂ້າ ບູຊາອັນເສັ້ນໄຫວ້ເຈົ້າແມ່ອັກຄະນີ. ໂອ້ຍ ໝໍນີ້ເພິ່ນວ່າຢ້ານຕາຍແຮງ. ເຮົາກໍຫາວິທີເອົາຕົວລອດ ຄົນເຮົານີ້ມັນເຖິງທີ່ສຸດ ມັນຫາວິທີເອົາຕົວລອດໄດ້ ໃຜກໍຢ່າແລ້ວ ຂໍຢູ່ລອດ. ເອົາ ມັນຄິດຂຶ້ນມາໄດ້ ໂອ້ຍ ເຈົ້າຢ່າຂ້າຂ້ອຍ ມັນບໍ່ເປັນມົງຄົນດອກ ຂ້ອຍນີ້ເບິ່ງແນວນີ້ນະ ເສົ້າໆໝອງໆ. ມັນມີພວກໜຶ່ງນີ້ ໂອ້ ເປັນຕາເປັນມົງຄົນເດ້ ຜິວພັນເປັ່ງປັ່ງໃສ ຢູ່ໃສ ເອີ ພາໄປເບິ່ງແດ່ ຊີ້ບອກຍາຄູ. ໂອ້ຍ ບາດນີ້ປາເລີຍ ປາໝໍນີ້ເລີຍ ຊິຂ້າຍາຄູດີກວ່າ ມັນວ່າ ມັນເຫັນເນນກໍຊິອ້ວນຕຸ້ຍໆ ບ້າ ໝໍນີ້ເລີຍ. ຍາຄູກໍເອົາແລ້ວບາດ ມີຜູ້ໜຶ່ງວ່າ ຂ້ານ້ອຍຄຳສາຊິຕາຍແທນໝູ. ຜູ້ນັ້ນກໍບໍ່ຍອມ ຜູ້ນີ້ກໍບໍ່ຍອມ ຮອດຜູ້ປົກຄອງຂອງສົງນັ້ນ ບໍ່ໄດ້ວ່າຊັ້ນເດ. ຂ້ອຍນີ້ແຫຼະ ຂ້ອຍເປັນຜູ້ພັນສາແກ່ກວ່າໝູຫັ້ນນະ ຂ້ອຍຄວນຈະປົກຄອງພວກເຈົ້າ. ໂອ້ຍ ຄັນອາຈານຕາຍ ໃຜຊິມາສອນພວກຂ້ານ້ອຍວ່າຊັ້ນ. ບໍ່ໄດ້ວ່າຊັ້ນ ມັນບໍ່ແມ່ນ ລາວວ່າ ຂ້ອຍຕ້ອງປົກຄອງ. ບາດນີ້ສາມະເນນສັງກິດຈາລາວ ຂ້ານ້ອຍລາວວ່າ ລາວເປັນອະລະຫັນເດ້ ສັງກິດຈາ ພວກພະຍັງເປັນປຸຖຸຊົນຢູ່ ເນນຜູ້ນັ້ນເປັນອະລະຫັນ. ບາດລູກສິດຍາທ່ານສາລີບຸດ ແຖຜົມຊື່ໆ ບໍ່ທັນແລ້ວ ຈະບັນລຸເປັນພະອະລະຫັນ. ມັນຄືໄວແທ້ຊະ ເກສາໂລມາທັນຕານາຄາ ມັນແຄ່ນັ້ນແຫຼະ ແຄ່ມັນແຕ່ຜົມມັນຊິສະມາທິແລ້ວດິ່ງເຂົ້າເລີຍ. ບາດນີ້ມັນໄວເສຍເຫຼືອເກີນ ເພາະບາລະມີມັນສັ່ງສົມມາມາກ ຫຼາຍໂກດກັບແລ້ວ. ຄັນແມ່ນນ້ຳກໍມັນຊິເຕັມຈັກເສັ້ນດຽວກໍລົ້ນເລີຍນະ ເພາະເຮົາເອົານ້ຳກົດຈົກລົງ ທັງຫົວນຳບາດ. ໂອ້ຍ ມັນກໍຍາກເລີຍ. ຟັງລົງໄປ ບັດຕັກນ້ຳຫົດຫົວຕໍ່ສີຊອງໃຫ້ຄ່ອຍຟັງ ມັນຊິຟັງຮູ້ເລື່ອງບໍ່ເນາະ? ກໍຮູ້ແຫຼະເນາະ ຄັນຄົນສີເປັນເນາະ ສີບໍ່ເປັນກໍບໍ່ຟັງນຳຂ້ອຍກໍໄດ້ເນາະ. ສີແບບໃດ? ແບບບູຮານ ແບບສາລິກາປ້ອນເຫຍື່ອ ສີເປັນມັນຟັງໄດ້ກວ່າ. ສີແນວໃດ? ສີເຮັດຄືງົວນ້ອຍ ຄວາຍນ້ອຍຫັ້ນນະ ມັນວ່າລູກກໍຟັງເລີຍເນາະ ແມ່ນແຕ່ວ່າມັນຊິເຫຼືອບໍ່? ອັນນີ້ຄືກັນ ພວກເຮົານີ້ນະ ຂ້ອຍກໍຊິຊ່ອຍຢູ່ ເຈົ້າກໍຟັງຂ້ອຍຢູ່ນີ້ ຢ່າງໜ້ອຍກໍແມ່ນເນາະ ແມ່ນແຕ່ວ່າມັນກໍມີວິທີມັນຢູ່. ບາດນີ້ລະ ວ່າຈັ່ງໃດພະກໍບໍ່ຍອມ. ອຸ້ຍ ເຈົ້າເປັນລູກສິດຍາທ່ານສາລີບຸດ ຕາຍແລ້ວຂ້ອຍເຈົ້າຕາຍ. ໂອ້ຍ ເຈົ້າຮູ້ບໍ່ ລາວວ່າ ກ່ອນຊິອອກມາ ເປັນຫຍັງອັນພະພຸດທະເຈົ້າຈັ່ງໃຫ້ໄປບອກອັນອາຈານໃຫຍ່ ຍາທ່ານສາລີບຸດ? ຈັກແຫຼະ ຂ້ອຍກໍບໍ່ຮູ້. ແນ່ ຍາທ່ານເພິ່ນແຕ່ງຂ້ອຍມາ ມາເບິ່ງພວກເຈົ້າ. ໂອ້ຍ ມັນບໍ່ແມ່ນຕິ ບ້າ ມັນມີນັຍຍະຢູ່ລາວວ່າ ເຂົາບໍ່ຮູ້ວ່າລາວເປັນອະລະຫັນ. ສຸດທ້າຍກໍຍອມໄປ ໄປໂຈນມັນຈັບໄປ ສະມະນະນ້ອຍ ນັ່ງລົງນີ້ ຜູກສອກໄປ ຜູກໂລດແລ້ວ ເຮົາກໍນັ່ງເສີຍ ພົ້ນມີດໄປ ພົ້ນມີດ ຂູ່ອີກ ຂູ່ ຄູ່ພະອະລະຫັນເນາະ. ລາວນັ່ງໜ້າໃສພ້ອມ ບໍ່ຢ້ານບໍ່ນ້ອຍ ເຮີ້ຍ ມັນຊິມີຫຍັງໃຫ້ຢ້ານລາວວ່າ ເຊືອກ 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 ເດ້ ເຮີ້ຍ ບໍ່ມີຫຍັງໃຫ້ຢ້ານໃນໂລກນີ້ລາວວ່າ ເອົາແລ້ວ ພົ້ນມີດ ພະໃຈອ່ອນ ຍົວະຍຸໃຫ້ລາວນັ້ນ ກໍນັ່ງເສີຍ ເຂົ້າຊານຈຳບານ ບາດເພິ່ນຊິລາຍລາວ ເພິ່ນຊິຟັນຄໍລາວຕິ ບາດມີດນະອ່ອນເບິດ ຄືຫຍ້າຄານີ້ ດີດເພິ່ນຈຳບານ ຍອມຫັ້ນແຫຼະ ແຕ່ຊິວ່າຈັ່ງໃດຊະ ອະລະຫັນໂຕທັອບດ້ວຍນະ ບໍ່ແມ່ນອະລະມົນ ມັນສະບາຍ ສຸດທ້າຍລາວຟັງທຳ ບວດ ເອົາມາບວດຈົນເບິດ ເຫັນບໍ່? ຖ້າເຮົາບວດດ້ວຍສັດທາດີນະ ແຕ່ວ່າເຮົາມັນບໍ່ແມ່ນແນວນັ້ນ ລວມທັງອາຈານດ້ວຍ ຮູ້ວ່າອາຈານບວດບໍ່ໄດ້ມີສັດທາໃດ ສັດທາແຕ່ 7 ມື້ ແຕ່ວ່າຖາມວ່າມີສັດທາບໍ່ຕໍ່ພະສາສະໜາ? ມີ ມີກໍບໍ່ຮູ້ເລື່ອງດອກ ແບບເຫັນພະພຸດທະຮູບແລ້ວອ່ອນຊ້ອນ ງາມແທ້ ກູຢາກງາມຄືເພິ່ນນີ້ ຢາກຫຼໍ່ຄືເພິ່ນ ຜູ້ສາວຄືຊິມັກ ຕັ້ງແຕ່ຍັງນ້ອຍ ເຫັນຮູບແບບແຍງແທ້ໆ ພະພຸດທະຮູບນະ ແຕ່ວ່າຖືສາສະໜາພຸດ ປ້າ ດີໃຈຄືຫຍັງ ສາສະໜາພຸດໂລດ ຈະພຸດແບບໃດ ຈະພຸດມັນເປັນແບບໃດ ດີໃຈນະ ໄດ້ຖືສາສະໜາພຸດ ເຂົາຊິຖາມເລື່ອງສາສະໜາເນາະ ພຸດໂລດແຫຼະ ເພິ່ນຈັກພຸດຈັ່ງໃດກໍບໍ່ຮູ້ດອກ ມັນມີເຊື່ອໃນຢ່າງຢູ່ເດ້ ແຕ່ພໍກວດເຂົ້າມາ ມັນກໍຊັກນຳໄປເນາະ ເພາະວ່າເຮົາມີຂອງເກົ່າຂອງເຮົາ ມັນຈະຂຶ້ນໄປຮອດເຖິງເວລາຂອງມັນເດ້ ສຶກສາກໍບໍ່ໄດ້ຍາກອີ່ຫຍັງ ຟັງມັນດິ່ງໆໄປຂອງມັນ ມັນມີຂອງເກົ່າມັນເດ້ ອັນນັ້ນຍົກຕົວຢ່າງໃຫ້ຟັງ ແຕ່ການພຸດທະການບວດແບບສັ້ນ ສ່ວນມາກເລີຍນະ ແລ້ວກໍສະແຫວງຫາຫົນທາງພົ້ນທຸກ ບາດເຮົາເດ້ບາດນີ້ ສະແຫວງຫາອີ່ຫຍັງບາດນີ້ ກຳມະຖານ ກຳມະຖອກ ກຳມະຫຼໍ່ປະທຽນ ກຳມະປຽນຫາເງິນ ກຳມະວນຫາເມຍ ໄດ້ເງິນຫຼາຍໆ ຫາທາງໄປແລ້ວບາດນີ້ ແມ່ນບໍ່? ມັນເປັນອັນນັ້ນຢູ່ ມັນຊິຈະເລີນໄດ້ຈັ່ງໃດລະ ບໍ່ຮູ້ຊ້ຳວ່າບວດຄືຫຍັງ ກໍເລີຍເຮັດໄປແລ້ວບາດນີ້ ຜູ້ຊິມາບວດບາດນີ້ ລ້ວນແລ້ວແຕ່ເປັນຜູ້ດ້ອຍໂອກາດໃນສັງຄົມ ສ່ວນຫຼາຍ ກໍບໍ່ແມ່ນເບິດດອກນະ ແລ້ວກໍເປັນຄົນບໍ່ດີ ລູກບໍ່ດີ ຕິດການພະນັນ ຕິດຢາ ສາລະພັດ ຕິດໂທດມາອີກດ້ວຍ ໜີຄະດີນຳແດ່ ສາລະພັດ ມາບວດນະ ບວດຫຼົບ ມັນເລີຍເກີດກາຍເປັນບວດລີ້ເລີຍ ບວດລັບບວດລີ້ນະ ບວດມາແລ້ວ ໂອ້ໂຫ ມັນກໍສະບາຍຕົວະ ບວດນີ້ ຢູ່ຊື່ໆກໍໄດ້ກິນ ບາດເອົາລະ ບາດນີ້ກໍເລີຍມີຄ່າຂຶ້ນມາ ແລ້ວເພິ່ນກໍໄດ້ຫຼົງທີບເລີຍບາດນະ ແລະເລື່ອງການປະຕິບັດບໍ່ສົນໃຈເລີຍ ເພາະອຸປັດຊາກະ ເພິ່ນກະບໍ່ເວົ້າວ່າຢຽດຫຍັງຢູ່ ສ່ວນຫຼາຍເພິ່ນບໍ່ໄດ້ສຶກສາປານໃດນະ ແຕ່ກະຍັງດີ ເພິ່ນກະຍັງຢູ່ມາພໍໄດ້ເປັນອຸປັດຊາໃຫ້ເຮົານະ ແຕ່ຄວາມຜິດມັນກະຢູ່ທີ່ເຮົາບາດນີ້ນະ ເພາະວ່າເຮົາຖືເບົາ ເຮົາປະໝາດເດ້ ເຮົາສັກກະຍະພາບມັນໄປໄດ້ຢູ່ແລ້ວ ຜູ້ເຖົ້າເພິ່ນກະສຶກສາກັນຍາກຊີ້ນະ ເພິ່ນເປັນອຸປັດຊາໃຫ້ເຮົາ ອຸປັດຊາຄືຫຍັງ? ອຸປັດຊາຄືຫຍັງ? ອຸປະ ເຂົ້າໄປ ອາຊາ ເຂົ້າໄປຄັດເລືອກ ເລືອກເຟັ້ນເພັ່ງເບິ່ງຄົນທີ່ຊິມາບວດ ອຸປັດຊາ ເຫັນບໍ່? ກ່ອນຊິຂຶ້ນໄປສິບ ຈູງຂຶ້ນໄປ ເພິ່ນຊິຖາມເດ້ ຖາມຈັ່ງໃດ? ໃນຫັ້ນ ມະນຸດໂສສິ ເດ້ ເຈົ້າເປັນມະນຸດບໍ່? ຄັນແມ່ນວ່າພາສາບ້ານເຮົາກໍໄດ້ ອາມາມັນເຕເນາະ ອາມາມັນເຕ ເວົ້າຖືກແນວນີ້ ມະນຸດໂສສິ ເຈົ້າເປັນກະເທີຍບໍ່? ນັ່ງຢູ່ກະເທີຍບໍ່ມີນະ ບໍ່ໄດ້ເປັນ ກິໂລໂສສິ ເຈົ້າເປັນຂີ້ກາກບໍ່? ໄດ້ຖາມແນວນັ້ນ ນັດຖິພັນເຕ ບໍ່ໄດ້ເປັນແທ້ ເປັນບັງຄາຢູ່ຕົວກະບໍ່ຮູ້ ຖາມໄປ ອາຍຸຄົບ 20 ປີບໍ່? ມີຜ້າສະບົງ ມີຜ້າໄຕຈີວອນບໍ່? ມີບາດບໍ່? ເຫັນບໍ່? ໄດ້ຮັບອະນຸຍາດຈາກຜູ້ປົກຄອງບໍ່? ອາຍຸຮອດ 20 ປີບໍ່? ຖາມຫັ້ນນະ. ຄັນບໍ່ຮອດກໍບໍ່ໄດ້ບວດ. 20 ປີບໍ່ໄດ້ບວດເປັນພະ, ບໍ່ມີຜ້າໄຕກໍບໍ່ໄດ້ບວດ, ບໍ່ມີບາດກໍບໍ່ໄດ້ບວດ, ບໍ່ໄດ້ຮັບອະນຸຍາດຈາກຜູ້ປົກຄອງກໍບໍ່ໄດ້ບວດ. ເປັນຂີ້ລູດ ກຸດຖັງ ບໍ່ໄດ້ບວດ. ເຂົາເຈົ້າມາຖາມຫາ. ອ້າວ ທີນີ້ເມື່ອບໍ່ຮູ້ແລ້ວຊິເຮັດຈັ່ງໃດ? ອຸປັດຊາກໍໄດ້ ອຸປັດຊາກໍຖາມໄປຊື່ໆ ຕອບຕາມຂຽນ. ຈັ່ງນັ້ນກໍຊິ ອຸປັດຊາກໍຊິ ກະຫາປະໂນໂສສີ ເຈົ້າມີເງິນໃສ່ຊອງໃຫ້ຂ້ອຍຫຼາຍບໍ່? ຂ້ອຍຊິບວດໃຫ້ ຈັ່ງຊິໄປໂລດ. ບວດມາແລ້ວລະ ອ້າວ ບາດນີ້ແນວໃດຊິໄດ້ຊິມີ ເຮັດເອົາ ໄປພຸ້ນແຫຼະບາດນີ້. ບໍ່ໄດ້ສົນເລີຍເລື່ອງອະລິຍະສັດ ເລື່ອງປະຕິບັດນະ. ແລ້ວເລີຍບາດນີ້ ມັນຊິເກີດຫຍັງຂຶ້ນລະບາດນີ້? ມັນຜິດມາແຕ່ຕົ້ນແລ້ວ. ບວດມາກໍກາຍເປັນບວດລັບ ບວດລັບໆລີ້ໆຫັ້ນແຫຼະ. ຊິທຳກິດກໍລັບໆລີ້ໆໄປເລີຍ. ເຊົ້າກໍເອນເພນແລ້ວກໍນອນ ກິນແລ້ວກໍນອນ ບໍ່ກ່ຽວຫຍັງ. ໂອ້ໂຫ ຕາຍແລ້ວບາດນີ້ ມັນກໍແລ້ວຊາດແລ້ວນະ. ຊິມາໄຫວ້ພະສວດມົນ ໂອ້ຍ ຂີ້ຄ້ານ ຫາແນວມັນຊິສະບາຍ. ເຈົ້າ ມັນກໍເປັນຕາສັງເວດ ແຕ່ກໍເປັນແບບນີ້ເນາະ. ແຕ່ລະວັນກໍສັນເຂົ້າ ເຂົາເຈົ້າ ໂອ້ຍເນາະ. ບວດລັບບວດລີ້ ບວດລອງເບິ່ງ ບວດລອງເບິ່ງ ບໍ່ເຄີຍບວດ. ບວດຄອງປະເພນີ 20 ປີໄດ້ບວດ ບວດບາບວດບຸນຫັ້ນແຫຼະ. ບວດນີ້ສົງສານນີ້ຫາຍາກ ບວດຜ່ານເຂົ້າສຸກກໍເຍອະແຍະເລີຍບາດນີ້. ກິນຮອດຍາມມື້ແລງພຸ້ນ ຊິວ່າບໍ່ ດຶກຮອດເຫຼົ້າຮອດເບຍນຳ. ໂອ້ຍ ຕາຍເລີຍບາດ. ບວດສະໜຸກຕາມເພື່ອນໃນໝູ່ ບວດຫຼາຍກໍບວດ ບວດເພື່ອນສາສະໜາ ເຮັດໄປຕົວທີບຕົວເສຍ ເຄາະສະເດາະນ້ຳ ສູບຕັ້ງແຕ່ສັກກະເບືອຮອດເຮືອລົບບາດ. ເອົາມັນທຸກຢ່າງ ຂໍແຕ່ໄດ້ ເຫັນບໍ່? ບວດເພື່ອສາສະໜາ ບວດຫາຂອງເລ່ນບາດ. ມັນມອງບໍ່ເຮັດຂອງເທັດພຸ້ນຕົວະ ເຮັດເຮືອຊ່ວງ ມັນກໍເຮັດໄປເລີຍບາດ ເຮັດບັ້ງໄຟບາດ. ເອົາ ເອົາ ນັ້ນແຫຼະ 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 ມັນ ໂອ້ຍ ເບິ່ງແລ້ວມັນກໍສະເທືອນໃຈຫັ້ນນະ. ນັ້ນ ເພາະຫຍັງ? ເພາະມັນບໍ່ໄດ້ມີສັດທາພໍ. ມີກາຍອອກຈາກບ້ານ ແຕ່ໃຈບໍ່ໄດ້ອອກ ໃຈບໍ່ໄດ້ອອກເລີຍ. ອອກມາເພື່ອຊິຫາ ແຕ່ຄືຊິສິດ ມີກາຍອອກຈາກບ້ານ ແຕ່ໃຈບໍ່ໄດ້ອອກ ເຫັນບໍ່? ບາງພວກກໍມີໃຈ ໂອ້ ມີໃຈອອກ ກາຍບໍ່ໄດ້ອອກ. ບາງພວກມີກາຍອອກ ໃຈບໍ່ໄດ້ອອກ. ພວກໜຶ່ງຫັ້ນໃຈອອກແລ້ວ ແຕ່ກາຍຍັງຢູ່ເຮືອນ ຄືແມ່ອອກນີ້ເດ້. ຄັນເປັນຜູ້ຊາຍກໍຈະປວດ ໃຈມັນອອກແລ້ວ ກາຍມັນບໍ່ໄດ້ອອກ ບໍ່ໄດ້ ເຫັນບໍ່? ພວກທີ່ມີສັດທາແຕ່ບໍ່ມີໂອກາດໄດ້ບວດ ມີແນວຕິດຂ້ອງບາງສິ່ງບາງຢ່າງ. ແຕ່ພວກທີ່ໄດ້ບວດ ໃຈກໍບໍ່ອອກ ເຫັນບໍ່? ມັນເປັນຈັ່ງຊັ້ນ. ບາງພວກກໍມີໃຈອອກຈາກບ້ານ ມີກາຍອອກຈາກບ້ານ ໂອ້ ອັນນີ້ບວດດ້ວຍສັດທາແທ້. ເຫັນບໍ່? ອັນພວກໜຶ່ງກໍບວດ ບວດແທນພໍ່ແມ່ໄປ ກໍວ່າກັນໄປ. ຈັກຊິແທນໄດ້ຫຼືບໍ່ໄດ້ລະ ມັນຊິໄດ້ຈັ່ງໃດເນາະ? ບວດບໍ່ຮູ້ຫຍັງຫັ້ນນະ ມັນກໍຊິແທນໄດ້ຈັ່ງໃດລະ? ບວດເພື່ອຊິຕອບບຸນແທນຄຸນ ບວດຈູງ ເພິ່ນວ່າອີກແລ້ວ ບວດ ຕົວບວດຈູງນີ້ກໍໄດ້ ມັນກໍເປັນປະເພນີມາ. ບວດຈູງແທ້ໆ ເນື້ອແທ້ຂອງການຈູງ ນີ້ຄືອາຈານຈູງພວກເຈົ້ານີ້ ບໍ່ແມ່ນຈູງພໍ່ແມ່ ຈູງຮອດບ້ານຮອດເມືອງ ຄູບາອາຈານພະສົງອົງພະເຈົ້າ. ບວດຈູງອັນນີ້ນະ ຈູງເຂົ້າມາສູ່ຄຸນງາມຄວາມດີ ຫຼັກທຳຄຳສອນນີ້ນະ. ຄັນຕາຍແລ້ວບວດ ບວດເອົາໄປ ບວດແກ່ໄປຖິ້ມ ໄປເຜົາອັນນັ້ນນະ ໄໝ້ດອກ ບໍ່ບວດກໍໄດ້. ຕົວເອງກໍບໍ່ຮູ້ຫຍັງ ໄປຈູງໝູ່ໄດ້ຊະບໍ່? ຈູງໄປສູ່ເຖິງອະລິຍະສັດ ແຕ່ຕົວເອງກໍຍັງບໍ່ໄດ້ຮູ້ ກໍຕ້ອງ ນະ ອັນນີ້ຄືບວດ ອອກໄປ ອອກຈາກສິ່ງບໍ່ດີທັງຫຼາຍທັງປວງ. ເປັນຫຍັງຈຶ່ງຕ້ອງອອກໄປ ຈຶ່ງຕ້ອງບວດ? ເພາະວ່າຄອງຄາລະວາດມັນຄັບແຄບເດ້ ການທີ່ຂັດເກົາຈິດໃຈຂອງເຮົາໃຫ້ມັນໄປສູ່ຄວາມບໍລິສຸດນີ້ ມັນຍາກເສຍເຫຼືອເກີນ. ເພາະຫຍັງ? ມັນຕິດ ມີແນວຕິດຫຼາຍແນວ ຢູ່ກັບໂລກ ຢູ່ກັບສັງຄົມ. ເຮົາບໍ່ໄດ້ຢູ່ໂຕຄົນດຽວ ຢູ່ໃນເຮືອນກໍຍັງຫຍຸ້ງແລ້ວ ຕໍ່ມາມີຄອບມີຄົວ ຄອບກໍຍັງບໍ່ພໍ ຄົວອີກ ມັນກໍຫຍຸ້ງໄປເລີຍບາດນີ້ນະ ບໍ່ແມ່ນໂຕຄົນດຽວ ເຮັດຫຍັງກໍຍາກເບິດເລີຍ ຫາເພື່ອປາກເພື່ອທ້ອງ ມາປ້ອງລ້ຽງມາຕົນ ມັນກໍເລີຍຍາກ. ບໍ່ພໍຂ້າກໍໄດ້ຂ້າ ບໍ່ພໍແກງກໍໄດ້ແກງ ໄດ້ທັງບາບທັງເວນ ເຫັນບໍ່? ມັນກໍເລີຍຍາກນັ້ນແຫຼະ. ເປັນຫຍັງຈຶ່ງຕ້ອງບວດ ເຫັນບໍ່? ບວດເພື່ອຫຍັງ? ບວດເພື່ອຊິອອກຈາກທຸກຫັ້ນແຫຼະ. ບໍ່ບວດອອກໄດ້ບໍ່ໄດ້ ແຕ່ກໍມັນກໍເປັນເລື່ອງຍາກແດ່ນະ. ມັນຄ້າຍໆເຮົາເດີນທາງ ເຮົາຫາບຄົນລຸງຄົນລັງ ມັນກໍເລີຍລຳບາກຫັ້ນນະ. ແຕ່ວ່າຖ້າເຮົາໄປຕົວເປົ່າມັນຊິໄວ ມັນບໍ່ມີແນວໜັກຫັ້ນແຫຼະ. ມັນຊິໄປໄດ້ງ່າຍ ຖ້າເຮົາບວດ ນີ້ບວດເພື່ອຊິສະແຫວງຫາຄວາມພົ້ນທຸກ ເພື່ອຊິອອກຈາກທຸກຫັ້ນແຫຼະ. ທຸກມັນມີຢູ່ແລ້ວ ທຸກມັນຕະຫຼອດການເລີຍ. ເພາະວ່າທຸກກໍຄືທຸກອຸປາທານຂັນຫ້າ ມັນມີຂັນຫ້າ ມັນກໍຕ້ອງມີຄວາມທຸກແລ້ວແຫຼະ. ຄົນລວຍກໍທຸກແບບຄົນລວຍ ຄົນຈົນກໍທຸກແບບຄົນຈົນ. ເມຍພໍ່ຍາຄູກໍທຸກແບບຍາຄູ ແມ່ນແຕ່ວ່າ ເພາະຫຍັງ? ມັນກໍມີຕັນຫາອຸປາທານ ອະວິຊຊາຕັນຫາອຸປາທານ ອັນນັ້ນມັນຈຶ່ງທຸກ. ນະ ນີ້ແຫຼະ ບວດເພື່ອຊິສະແຫວງຫາຫົນທາງອອກຈາກທຸກ ແຕ່ໄດ້ສະແຫວງແລ້ວບໍ່? ຖາມເຮົາຄືນນະ ມັນໄດ້ສະແຫວງຄັກຢູ່ບໍ່? ບວດມານີ້ 10 ປີ ບາງຄົນ 10 ປີ 20 ປີ ຂີ່ເສັ້ນທາງວິປັດສະນາຍານກໍບໍ່ເກີດບາດນີ້ ຢອກ ມັນກໍລຸກຕາຍແລ້ວເວີຍເນາະ ກິນເຂົ້າກໍເບິດຫຼາຍເຫຼົ້າເລີຍນະ. ອັນນີ້ໃຫ້ໄດ້ຂໍ້ຄິດກ່ອນ ໃຫ້ເຮົາໄດ້ ໃຫ້ຕະໜັກໃຈຢູ່ຕະຫຼອດວ່າ ຢ່າໄດ້ປະໝາດເດີ ຈັກຊິຕາຍມື້ໃດນີ້ນະ. ລຸກທຶນບັກຢ່າງໃຫຍ່ເດ້ນະ ໃຄຢູ່ຄັນບໍ່ຕົກນະລົກ ລຸກຊື່ໆ ຍັງໄປເກີດເປັນຄົນໄດ້ຍັງດີຢູ່ເດ້. ແຕ່ພະພຸດທະເຈົ້າເພິ່ນວ່າ ຄາວໜຶ່ງເພິ່ນເອົາໄອ້ຂະໜາດເລັບ ເອົາເລັບສອດລົງຂີ້ດິນ ແລ້ວມັນຍັງ ເຫັນບໍ່ວ່າ ພິກສຸ ແອ່ງຂີ້ດິນໃນປາຍເລັບເຮົານີ້ ຄັນເວົ້າພາສາບ້ານເຮົາ ເຫັນຂະໜາດພະພຸດທະເຈົ້າ. ນີ້ແຫຼະ ຄົນເຮົານີ້ຕາຍໄປ ຊິໄປເກີດຢູ່ເທວະໂລກສະຫວັນ ສ່ຳຂີ້ດິນໃນເລັບນີ້ ເພິ່ນວ່າ. ຄົນເຮົາຕາຍໄປແລ້ວ ຊິໄດ້ໄປເກີດໃນສວງສະຫວັນ ສ່ຳຂີ້ດິນໃນເລັບ. ແຕ່ວ່າຕາຍໄປຊິໄປຕົກນະລົກ ສ່ຳຂີ້ດິນໃນປັດຖະພີໃນພື້ນ. ແລ້ວມັນກໍປຽບໄວ້ອີກ ພະຄືກັນ ພະຕາຍໄປແລ້ວຊິໄປສູ່ມັກຜົນນິບພານ ສ່ຳຂີ້ດິນໃນເລັບນີ້ ແຕ່ພະຊິຕົກນະລົກ ສ່ຳຂີ້ດິນໃນພື້ນດິນ. ໂຢ ມັນບໍ່ມີເຮົາຜູ້ໜຶ່ງບໍ່ໃນນັ້ນບາດນີ້ ສຽວວ່າເພິ່ນກໍປຽບທຽບອີກ ຂົນງົວກັບເຂົາງົວ ພະຊິຕົກນະລົກສ່ຳຂົນງົວ ພະໄປສະຫວັນສ່ຳເຂົາງົວ ແມ່ຂາວຊິໄປສະຫວັນສ່ຳເຂົາງົວ ຊິລົງນະລົກສ່ຳຂົນງົວ. ລະວັງເດີ ແມ່ຂາວທຳແກ່. ໂອ້ຍ ມັນບໍ່ໄດ້ເນາະ ມັນສຽວແທ້ເວີຍ. ມັນປຽບທຽບ ແລ້ວນີ້ຍາຄູກໍຢ້ານເລີຍ. ຄາວໜຶ່ງເພິ່ນເດີນທາງໄປ ໄປເຫັນອັນໄຟໄໝ້ໂກນໄມ້ ໄຟໄໝ້ໂກນກົກໄມ້ນະ ໄມ້ມັນລາມປ່າໄມ້ ບຸກຄຸນ ພະພຸດທະເຈົ້າເພິ່ນຊີ້ໃສ່. ນີ້ແຫຼະເພິ່ນວ່າ ພະພິກສຸຜູ້ທຸສິນຫັ້ນນະ ບໍ່ສຳລວມລະວັງ ກິນເຂົ້າຂອງຊາວບ້ານຫັ້ນນະ. ເພິ່ນວ່າ ພຸ້ນ ເຂົາໄປຕາຍໃນໂກນໄມ້ ໄຟໄໝ້ ມັນຍັງບໍ່ບາບ ມັນຍັງບໍ່ທຸກທໍລະມານທໍ່ໄປຢູ່ໃນຄາບຜ້າເຫຼືອງນີ້. ໂອ້ຍ ພະຜູ້ຕ້ອງອາບັດໜັກ ອາກເລືອດເລີຍ. ເຫັນບໍ່? ເພິ່ນ ໂອ້ ເພິ່ນໄດ້ໜັກເລີຍນະ. ຍາຄູກໍອ່ອນ ນ້ຳຕາພັງເລີຍ. ຜູ້ຕ້ອງອາບັດໜັກ ອາກເລືອດເລີຍ. ຜູ້ຕ້ອງອາບັດເບົາກໍຕ້ອງໄດ້ຍອມສາລະພາບເລີຍ ປ່ຽນເລີຍ ກັບຫາງເປັນຫົວ ກັບຊົ່ວເປັນດີເລີຍບາດນີ້. ເຫັນບໍ່? ເພິ່ນ ພິ່ນປຽບໜັກອີ່ຫຼີເນາະ. ເພິ່ນວ່າແລ່ນເຂົ້າໄປໃຫ້ໄຟຕາຍນັ້ນ ມັນກະຊິບໍ່ໄດ້ທຸກຕະຫຼອດການນານ ຄືກັນກັບໄປທຸບສິນກິນເຂົ້າຂອງຊາວບ້ານນະ ກິນເຂົ້າໄປ ນຳເຂົ້າໄປ. ນີ້ຄືບວດເພື່ອຊິອອກຈາກທຸກ ແລ້ວກໍຕ້ອງສະແຫວງຫາຫົນທາງອອກຈາກທຸກ ມັນມີຫົນທາງຢູ່. ການອະລິຍະມັກມີແປດເດີ ຫົນທາງນັ້ນນະ. ເດີນຕາມຫັ້ນແຫຼະ. ອ້າວ ແຕ່ລະມື້ນັ່ງເບິ່ງຢູ່ ສຳມາທິດຖິ ຄວາມເຫັນຊອບເປັນຈັ່ງໃດນໍ ເຫັນຈັ່ງໃດນໍ ຫຼາຍຢູ່ຜູ້ດຽວກໍໄດ້ຕົວະ. ເຫັນອັນນີ້ ວ່າມີບຸນມີທຳ ດີໄດ້ດີ ທຳຊົ່ວໄດ້ຊົ່ວ. ຕົນທຳຕົນເອງເປັນຜູ້ໄດ້ຮັບທັງເບິດເນາະ. ອັນນີ້ເປັນສຳມາທິດຖິເບື້ອງຕົ້ນແລ້ວ. ໂອ້ ເຫັນຄວາມທຸກ ເຫດແຫ່ງເກີດທຸກ ຄວາມດັບທຸກ ຫົນທາງອອກຈາກທຸກ. ບາດນີ້ໄກບໍ່ ບາດນີ້ເຈົ້າ? ເອົາຕິສາ ເຫັນແລ້ວບໍ່? ເຫັນອະລິຍະສັດ. ສຳມາສັງກັບປະ ຄວາມດຳລິຊອບ ດຳລິອີ່ຫຍັງນໍ? ດຳລິຊິບໍ່ພະຍາບາດ ຊິບໍ່ໂລບ ຊິບໍ່ບຽດບຽນອິດສາໃຜ. ອັນນີ້ແມ່ນແມ່ນເອີຍ ບວກມັນກ່ອນ ເວົ້າໃຫ້ກູບອກ. ດຳລິອອກຈາກກາມ ເນກຂັມມະສັງກັບປະ. ເຮົາດຳລິແລ້ວອອກຈາກກາມ ກາມມັນຄືຄວາມໃຄ່ຢາກໃນອາລົມຕ່າງໆ. ເຮົາບໍ່ບວດ ເຮົາກໍຍັງບໍ່ດຳລິອອກຈາກກາມເດ້ ມັນກໍບໍ່ໄປຕາມມັກແລ້ວເນາະ ບໍ່ໄປຕາມອະລິຍະມັກແລ້ວ. ກວດເບິ່ງ ສຳມາວາຈາ ການເວົ້າຈາຊອບ ສຳມາກຳມັນໂຕ ການກະທຳຊອບ ອາຊີໂວ ລ້ຽງຊີວິດຊອບ ລ້ຽງແບບໃດແລ້ວ ໄປຫຼອກລວງເຂົາ ໄປປະຈົບສໍ້ພໍລຽບຄຽງເອົາ ໄປເຮັດຄາຖາອາຄົມ ໄປເຮັດຫຍັງ ໂອ້ຍ ຊິບຫາຍເລີຍນະ ມັນແຮ່ງບາບແຮງຕົວນັ້ນນະ ມິດສາວາຈານະ ຫຼອກລວງເຂົາກິນ ໄປຕົວະເຂົາບໍ ໄປທ້ວງເຂົາບໍ? ໂອ້ ບໍ່ໄດ້ເລີຍເຈົ້ານີ້ ເພິ່ນວ່າໄດ້ ເກີດເຄາະໄປ ຕ້ອງເສຍເຄາະ ມັນທຸກ ທຸກຂະໜາດເດີໄປ ເອົາແລ້ວບາດນີ້ ແຕ່ງແກ້ ຂາຍມັນ 4000 ບາດ ເອົາແລ້ວບາດ ໂອ້ ມັນບາບແຮງທີ່ສຸດນັ້ນນະ ເຂົ້າໃຈບໍ່? ເຊົາຊະ ສິ່ງພວກນີ້ ຜູ້ໃດເຮັດຜູ້ໃດຫຍັງກະ ສະນັ້ນກໍໄປຫາສູດນ້ຳມົນແລ້ວ ສຸນັກຂະຕັງ ສຸມັງຄະລັງ ສຸປະພະຕັງ ສຸມຸຕິຕັງ ຈະສຸກິຕັງ ພົມມະຈາລິໂສ ສີ ສີ ນາມານີ ແລ້ວບາດ ເອົາແລ້ວບາດນີ້ ໄດ້ເງິນ ເອົາ ຈັກເສີບ ຈັກເຈິມ ຈັກຫຍັງ ໂອ້ໂຫ ມັນກໍໄປເລີຍ ເຫັນບໍ່? ເພາະຫຍັງ? ມັນບໍ່ເປັນສຳມາອາຊີບ ເຂົາເຈົ້າວ່າ ເຮົາ ຊີວິດເຮົາມັນເນື່ອງໂດຍຜູ້ອື່ນ ທຳຕົວໃຫ້ເຂົາລ້ຽງງ່າຍ ຖືອຸ້ມບາດດິນຂໍທານເຂົາກິນ ນີ້ແຫຼະ ຂໍໂດຍຊອບທຳ ປະພຶດທຳບາດນີ້ ເຫັນບໍ່? ຕໍ່ມາສຳມາອີ່ຫຍັງ? ວາຍາໂມ ພຽນຊອບ ສຳມາສະຕິ ລະລຶກຊອບ ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ ນີ້ຫົນທາງນີ້ນະ ຢ່າໜີຈາກນີ້ ບໍ່ຕ້ອງເຮັດດ້ານອື່ນ ຂີ້ຄ້ານເຮັດແຕ່ນີ້ກໍໄດ້. ຈິງໆແລ້ວວ່າເຮົານີ້ ຄັນຂີ້ຄ້ານບໍ່ຢາກເຮັດ ຢາກບໍ່ຢາກເຮັດຫຍັງ ມານີ້ ບວດມາເຮັດແນວນີ້ໂລດ ໂອ້ ມັນໄວເດ້. ມາຢູ່ນຳອາຈານກໍໄດ້ ຂີ້ຄ້ານ ບໍ່ເຮັດຫຍັງ ໃຫ້ເຈົ້າເອົາ ເຈົ້າ ຂ້ອຍຊິອຸປະຖາກເອົາ ໃຫ້ເຈົ້າບັນລຸແລ້ວພໍໄດ້ໂປດຂ້ອຍແດ່. ອ້າວ ໃສ່ຢູ່ຫັ້ນລະ ນີ້ເອົາປະຕິບັດໄດ້ ຊິແບກເອົານະນີ້ ຊິເອົາມາຂີ່ຢູ່ໃນບ່ານີ້ ມານັ່ງຢູ່ຫົວຂະໝອມຈົມຄົນກໍໄດ້ພວກນີ້. ຄັນວ່າບໍ່ຢາກເຮັດຫຍັງ ແຕ່ຄັນບໍ່ໄດ້ຕົວນັ້ນ ເອົາຕົວໃໝ່ ໃຫ້ມັນເປັນປະໂຫຍດທີ່ສະບາຍ ມັນຈຶ່ງຊິທົດແທນກັນໄດ້ເດ້. ທົດແທນຫຍັງ? ທົດແທນເຮົາຫັ້ນແຫຼະ ບໍ່ແມ່ນເພື່ອຄົນອື່ນໃດ. ເພາະຫຍັງ? ເຮົາກິນ ເຮົາຫຍັງມັນຢູ່ໃນນີ້ ກິນຢູ່ເທິງຫົວແມ່ອອກ ຖ່າຍຢູ່ເທິງຫົວເຂົາ ທຸກຢ່າງຫັ້ນເດ້ເນາະ. ຄິດໄໝ? ເວລາຊິທານ ສາທຸ ເອົາໄວ້ເທິງຫົວເຮົາພຸ້ນ ຈະໄດ້ວ່າເຈົ້າຫົວ ເຈົ້າຢູ່ຫົວນ້ອຍ ອັນຕົວນ້ອຍກໍໄດ້ ຕົວໃຫຍ່ກໍເຈົ້າຢູ່ຫົວໃຫຍ່ ເຂົ້າໃຈບໍ່? ເອົາແມ່ ອີ່ຫຍັງຍົກໃສ່ຫົວ ເຂົາເຄົາລົບແຮງ ຈັກຊິເອົາໄປໃສ່ ໄປຕັ້ງຢູ່ເທິງຫົວ ຖ້າມັນບໍ່ເປັນຕາເອົາໄປເຕະລົງຫົວ ລ່ວງນະລົກໄປເຫັນ ນັ້ນແຫຼະ ຄວນຈະຄິດຄຳນຶງຢູ່ຕະຫຼອດນະ. ຄັນຊິເຮັດອີ່ຫຍັງ ຊິທຳອີ່ຫຍັງ ຕ້ອງຄິດ ຈິດເຮົາມັນຊິມີສະຕິ ເຫັນບໍ່? ຊິບວດໂດຍວິທີໃດ? ກໍວິທີນີ້ແຫຼະ ວິທີນີ້ແຫຼະ ບວດມາແລ້ວກໍ ພະພຸດທະເຈົ້າເພິ່ນກໍຊີ້ເຂົ້າປ່າພຸ້ນແຫຼະ ເອຕານິ ພິກຂະເວ ສຸນຍາຄະລະນີ ເອຕານິ ພິກຂະເວ ລຸກຂະມູລານິ ຜູ້ເດີໂຄນຕົ້ນໄມ້ ຜູ້ເດີເຫງົ້າໄມ້ ຜູ້ເດີເຮືອນວ່າງ ວິປະທາ ໄປພຸ້ນແຫຼະ ເພື່ອຄວາມຈະເລີນຂອງພວກເຈົ້າທັງຫຼາຍ. ເພິ່ນບໍ່ໄດ້ວ່າຜູ້ເດີຄອນໂດມີຮຽມ ຜູ້ເດີໂຮງແຮມ ຜູ້ເດີທີ່ຈະເລີນ ບໍ່ໄດ້ຊີ້ໄປທາງໃດ ມີແຕ່ຊີ້ປ່າ. ເຫັນບໍ່ ອາຈານຍັງຕີຜ້າວົງລ້ອມຂອງເຮົາມາຢູ່ຈັ່ງຊີ້ນະ ບຸກອອກມາ. ຄັນແມ່ນໄປຢູ່ໃນແຖວອັນບ້ານເຂົາກໍປ່ອຍເຂົາອອກມາຫົວເບິດ ເຮັດຫຍັງກໍບໍ່ໄດ້. ບຸກອອກມາ ເພື່ອພວກເຮົາເດ້ນີ້ນະ ຂ້ອຍເສຍສະຫຼະຢ່າງໃຫຍ່ຫຼວງເລີຍ. ເສຍສະຫຼະຊີວິດນີ້ ອຸທິດເພື່ອພຸດທະສາສະໜານະ. ຈະເກີດອີກພັນຊາດກໍຍ່ອມບໍ່ເກີດມາ ຫາກເກີດໃໝ່ມີເມືອງວັງເອກຄັງຄັນ ຈະຜ່າພັນກິເລດໄພດ້ວຍໃຈພາວະນາ ຊິສູ້ພຸ້ນແຫຼະ ຈົນມັນເຖິງຝັ່ງພຸ້ນແຫຼະ ຈຸດໝາຍ. ເພາະສະນັ້ນ ຕັ້ງໃຈເດີ ຄະນະຄູບາອາຈານພາກພຽນ ມາເຮັດຢູ່ບ້ານຢູ່ວັດເຮົາກໍໄດ້. ຄັນເຮົາຮູ້ຫຼັກການ ບໍ່ເຂົ້າໃຈຖາມ ເກີດຫຍັງຂຶ້ນ ມາຖາມກໍໄດ້ ອາຈານພ້ອມຊິບອກຊິກ່າວ. ໂອ້ ຂ້ານ້ອຍມັນບໍ່ໄດ້ເປັນຈັ່ງຊີ້ ມັນເປັນຈັ່ງຊີ້ ຂ້ານ້ອຍມັນມີແນວຄິດເປັນແບບຊີ້ ຈັ່ງຊັ້ນຈັ່ງຊີ້ ມັນມີວິທີແກ້ເບິດ ຂ້ານ້ອຍ. ແຕ່ວ່າຄັນເຮົາເຮັດມັນເປັນຢູ່ໃດ ມັນບໍ່ເປັນແນວນັ້ນກໍເປັນແນວນັ້ນ ເບິ່ງລົມນີ້ນະ ສຳຄັນເດ້ ຢ້ານຈະຖິ້ມລົມຫັ້ນແຫຼະ ຄັນຖິ້ມລົມແລ້ວບໍ່ຮັບປະກັນແຫຼະ ໄປທາງໃດກໍໄປໂລດ ຫຼັກຂາດເຊືອກຂາດເດ້. ຄັນເຮົາບໍ່ປະລົມຫາຍໃຈ ບໍ່ເປັນຫຍັງ. ມັນຊິຕາຍຂອງຫຍອງຂອງຫຍັງ ມັນຕາຍໂລດ ຊິຕາຍກັບລົມ ປອດມັນໄວ້ຫຍັງກັບລົມ ເຂົ້າໃຈບໍ່? ຢ້ານແຕ່ຖິ້ມລົມ ປຸງແຕ່ງໄປເລີຍ ບໍ່ຮັບຜິດຊອບນະ ແຕ່ໃຜແຕ່ມັນນະ. ບໍ່ຕ້ອງປະແນ່ກັບລົມ. ເບິ່ງແນ່ຫຼັກການຂອງອານາປານະສະຕິ ຈົນຮອດຂັ້ນທີ 16 ປະຕິນິສັກຂານຸປັດສີ ອັດຖະປັດສະສິຕາມິ ສິກຂະຕິ ເຮົາພິກສຸນັ້ນຍ່ອມທຳໃນຕົນເອງວ່າ ເຮົາເປັນຜູ້ຕາມເຫັນເຊິ່ງຄວາມສະຫຼັດຄືນຢູ່ເປັນປະຈຳ ອັດຖະປັດສະສິຕາມິ ສິກຂະຕິ ຫັນແຕ່ອອກ ຫັນແຕ່ເຂົ້າ ສະແດງວ່າ ໂອ້ ຕາຍເທົ່ານັ້ນແຫຼະຈັ່ງວ່າ ແມ່ນບໍ່? ສະແດງວ່າຄົນເຮົານີ້ມັນຖິ້ມປະຕິບັດ ບໍ່ສົນໃຈ ສົນໃຈເລື່ອງອື່ນ ໃນທີ່ສຸດກໍເລີຍກິເລດຢູ່ຫົວເລີຍ. ມັນຄິດມາ ມັນໄປສົນໃຈແນວຄິດ ຮູ້ຈັກຫົວເລີຍ ມັນເປັນຫຍັງໄປສົນໃຈສິ່ງນັ້ນ. ມັນມາໃຫ້ເບິ່ງ ຢ່າຫົວ ເບິ່ງລົມເປັນເຮົາ ມີໝ່ອງເບິ່ງໝ່ອງເກາະຢູ່ເດ້. ດຽວລົມຫາຍໃຈ ໄປຢູ່ປ່າເສືອຊິແລ່ນມາ ກໍມັນກໍຊິຢູ່ກັບລົມນີ້ແຫຼະ ຕາຍກໍຕາຍກັບລົມນີ້ແຫຼະ. ຈັ່ງໃດມັນກໍຕ້ອງຕາຍຢູ່ແລ້ວ ເສືອບໍ່ກັດກໍໄດ້ ບໍ່ມີໃຜຂ້າກໍຊິຕາຍ. ເພາະຫຍັງ? ເບິດລົມ ມາສຸດທ້າຍກໍຢູ່ກັບລົມ ຈົນວ່າມັນເປັນອານາປານະສະຕິສັນຍາ. ມີຄັ້ງໜຶ່ງ ສອງເທື່ອ ມັນຈັດການອາຈານ ລົມນີ້ແຫຼ້ວ ຢູ່ໃນວັດນີ້ເທື່ອໜຶ່ງ ແລ້ວກໍໄປເປັນຢູ່ເມືອງໄທເທື່ອໜຶ່ງ ລົມມັນຫອບ ມັນໝູນ ໝູນ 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 ອອກທຸກຂຸມຂົນ ຊັດຂຶ້ນໄປ ຕາຍ ມັນບອກວ່າຕາຍແລ້ວ ບໍ່ໄດ້ຍັງແທ້ໆ ເພາະວ່າຄວາມຮູ້ສຶກຍັງຕໍ່ເສັ້ນຜົມນີ້ ມັນຢ້ານຕາຍເດີຄົນ. ໃນທີ່ສຸດມັນບໍ່ມີທາງເອົາແລ້ວ ຈັ່ງໃດກໍຕ້ອງຕາຍຮ້ອຍສ່ວນພັນ ຖິ້ມເລີຍບາດນີ້ ຊິຈອບຫົວໃຈຂາດ ແຕກເລີຍບາດນີ້ ລະເບີດເລີຍ. ຕາຍຄັກບໍ່ມຶງບາດນີ້ ວ່າງໂລ່ງໄປເບິດເລີຍ ບໍ່ມີອີ່ຫຍັງເລີຍ ໃນໂລກທາດນີ້ບໍ່ມີຫຍັງ ໂລກໜ້າກໍບໍ່ມີ ໂລກນີ້ກໍບໍ່ມີ ມັນບໍ່ມີຫຍັງ ມັນມີແຕ່ຄວາມຮູ້ສຶກທີ່ມັນສະບາຍທີ່ສຸດນະ ໂລກມັນສະບາຍ ຈັກຊິວ່າຈັ່ງໃດນະ ມັນເບົາເສຍເຫຼືອເກີນ ມັນເປັນຄືອາກາດຫຍັງ ມັນກໍ ມັນບອກບໍ່ຖືກນະ ມີແຕ່ເທົ່ານັ້ນ ບໍ່ມີຫຍັງ ມີແຕ່ໂຕຮູ້ ອັນໂຕຮູ້ກໍບໍ່ໄດ້ມີຕົວຕົນອີກ ບໍ່ໄດ້ມີອີ່ສັງອີກ ຈັກຢູ່ໃສ ເຫັນບໍ່? ຈ ຈາກຫັ້ນມາ ໂອ້ຍ ຕາຍ ຢາກຕາຍມື້ໜຶ່ງ 10 ເທື່ອ ມ່ວນຊິຕາຍ ຕາຍ ມ່ວນຊິຕາຍ ເຂົ້າໃຈບໍ່? ນັ້ນແຫຼະ ຖ້າເຮົາອັນນັ້ນ ຢູ່ກັບລົມຫັ້ນ ຈອບເບິ່ງເລີຍ ມັນຊິຕາຍ ມັນຈິກແທງເຂົ້າໄປ ແທກປົວໂລດ ມັນບໍ່ຢ້ານເດ້ ມັນເບິ່ງມັນຂາດ ແຕກຈ້າ ວ້າວ ວ່າງສະຫຼາຍໝົດເລີຍບາດນີ້ ເຫັນບໍ່? ນັ້ນ ອັນນັ້ນຕັ້ງໃຈນະ ກັບເມື່ອແມ່ອອກກໍຄືກັນເດີ ບໍ່ແມ່ນແຕ່ອັນຍາຄູ ຍາດໂຍມກໍຈື່ເອົາ ເພິ່ນສອນຈັ່ງຊີ້ ເຮັດຈັ່ງຊີ້ ມັນເປັນຈັ່ງຊີ້ ມັນເປັນຈັ່ງຊີ້ ເຮັດຈັ່ງໃດຫັ້ນນະ ໃຫ້ເອົາແຕ່ແນວນີ້ ແມ່ໃຫຍ່ເຖົ້າໆແລ້ວ ຈະນຳໄປຫາແຕ່ຂໍເງິນນຳລູກໄປຫາທານ ບໍ່ມີກໍໄປ ພໍໄປໄດ້ ມານີ້ເຂົາຊິລ້ຽງເອົາ ຈັ່ງເຂົາຊິຫຍ້ຳປ້ອນແມ່ນບໍ່? ຂໍໃຫ້ເຈົ້າໄດ້ປະຕິບັດ ແມ່ໃຫຍ່ ມາປະຕິບັດນີ້ ບໍ່ມີກໍຢ່າ ແລ້ວມັນບໍ່ມີ ເຮັດຈັ່ງໃດກໍເຫື່ອແຮງນີ້ໄດ້ປະຕິບັດຫັ້ນນະ ຮ່າງກາຍປ້ອງສອກນາວານາ ຄືໃຫ້ຄົນອື່ນໄດ້ບຸນນຳ ບາດຜູ້ເຂົາເຈົ້າມີ ເຂົາເຈົ້າກໍເຜື່ອແຜ່ເຮົາ ບາດເຂົາເຈົ້າກໍໄດ້ບຸນອີກ ບາດເຮົາກໍໄດ້ບຸນ ບາດແຜ່ເມດຕາໃຫ້ເພິ່ນ ຂອບໃຈເພິ່ນ ບາດຕົວະ ໝ່ອງເຂົາໄປຂ້ຽວເຂັນ ທ່ຽວແພ ຄືໄປດີຕາຍ ແມ່ນແຕ່ວ່າແມ່ຍ່າເພິ່ນວ່າ ຕະເປີດຕະເປີນໄປ ອັນນີ້ຂ້ອຍບໍ່ໄດ້ແຜ່ອີ່ຫຍັງ ຂ້ອຍບິນທະບາດ ແຕ່ຢາກໃຫ້ເຈົ້າປະຕິບັດເທົ່ານັ້ນ ຂໍແຜ່ ຂໍບິນທະບາດ ຢ່າປາກ ງຽບໆ ຢ່າຈົ່ມ ມານີ້ນະ ຕື່ນມາງຽບໆ ເຂົ້າມາໂລດ ມາແລ້ວກໍນັ່ງເບິ່ງລົມຫາຍໃຈເຈົ້າຂອງເສີຍ ຈັ່ງຊັ້ນ ເຂົ້າໃຈບໍ່? ສຸດຍອດແລ້ວນັ້ນນະ ເມື່ອໃດເຮັດເອົາ ຕັ້ງໃຈພາກັນປະພຶດປະຕິບັດ ຢ່າປະໝາດເດີ ເຮົາປະໝາດຫຼາຍເດ້ ຢ່າວ່າ ໂອ້ຍ ບາດນັ້ນກ່ອນ ບາດນີ້ ບໍ່ຕ້ອງ ມັນນອນຕາຍມື້ແລງກໍໄປຊິຮູ້ນີ້ ໄຫຼ ແຕ່ຂາດປັບໄປເລີຍ ໄດ້ຕາຍເລີຍ ມັນ ດຽວຈັກໜ້ອຍພວກເຈົ້າຈັບທາງໄດ້ ພວກເຈົ້າຊິຂອບໃຈ ຈັບທາງລົມໄດ້ ຢູ່ກັບລົມຫາຍໃຈໄດ້ ໂອ້ຍ ມັນບໍ່ທຸກໄດ໋ ມັນບໍ່ທຸກ ມັນສະບາຍ ຈິດນະ ບໍ່ມີຫງຸດຫງິດ ບໍ່ມີຄຽດ ບໍ່ມີຫຍັງ ມັນສະບາຍນະ ຈັກຊິບອກແນວໃດ ຂ້ອຍຄືສະບາຍ ແຕ່ວ່າຄືມ່ວນ ໃຜເວົ້າອີ່ຫຍັງກໍຊື່ໆຢູ່ ເຫັນບໍ່? ຢູ່ກັບລົມຫາຍໃຈ ມັນລືມໄປກໍ ໂອ້ຍ ເສົ້າອີກແລ້ວ ໂດນເຕີບມັນລືມ ເຂົາຊິໄປຍາກ ບໍ່ຕ້ອງຮ້າຍຫົວມັນດອກ ບໍ່ໄດ້ເສຍຄ່າຈ້າງອີ່ຫຍັງດອກ ລົມຫາຍໃຈ ມີຄ່າແທ້ໆ ອັນນີ້ເຮົາກໍຈັກໄປສົນເລື່ອງອີ່ຫຍັງ ມັນຄິດອີ່ຫຍັງໄປຊ່ອຍມັນຄິດເລີຍບາດນີ້ ໂອ້ຍ ຄັນມັນຄິດໄດ້ ນັ່ງຄິດເອົາເບິດມື້ ແລ້ວບໍ່ຕ້ອງເຮັດອີ່ຫຍັງເລີຍ ແມ່ນແຕ່ວ່າ ບໍ່ ຊອມເບິ່ງລົມຫາຍໃຈເຂົ້າຫາຍໃຈອອກ ຈົນມັນຕິດ ຈົນມັນເຫັນທຳມະຊາດນີ້ ອ້າວ ຈົນມັນ ໂອ້ ມັນເປັນເອງຕົວນີ້ ຈົນວ່າຈັ່ງຊັ້ນນະ ເຂົ້າກັນອອກ ເອົາ ຊອມອອກ ມັນຈະເຂົ້າໄດ້ ຈັ່ງວ່າມັນເຂົ້າໄດ້ນີ້ ຢູ່ບໍ່ໄດ້ ມັນຊິເຂົ້າ ເຂົ້າໄປຕ້ອງເບິ່ງອີກ ມັນຊິຢູ່ດົນບໍ່ນີ້ ມັນອອກ ແມ່ນແຕ່ວ່າ ເອົາ ມັນຈັ່ງວ່າມັນກໍຊິເຫັນຕົວບາດ ມັນບໍ່ທ່ຽງຕົວນີ້ ມັນກໍບໍ່ທ່ຽງ ບໍ່ທ່ຽງກໍໃຫຍ່ຂຶ້ນເບິດແລ້ວໃນໂລກນີ້ ແຕ່ແນວບໍ່ທ່ຽງບາດນີ້ ເອົາລະບາດນີ້ ທຸກບີບຄໍ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ ເຮັດເບິ່ງເດີ ບໍ່ແມ່ນຍົວະໃຫ້ທຸກດອກ ເຮັດໂລດ ຄັນບໍ່ເຊື່ອລອງເບິ່ງ ຈ້ອງເບິ່ງເຂົ້າ ເຂົ້າໄປ ຈ້ອງເບິ່ງເຂົ້າ ເຂົ້າ ເຂົ້າ ບໍ່ມີຫຍັງມາກມາຍຫຍັງເດ້ ພະອະລິທະນະ ຟັງເທດພະພຸດທະເຈົ້າ ອັນເລື່ອງອານາປານະສະຕິ ລາວກໍໄປເຮັດ ເຮັດເບິ່ງ ມັນກໍ ເບິ່ງໄປເບິ່ງມາ ມັນຈາງໄປ ຈາງໄປ ກາມກໍຫາຍໄປເລີຍ ໂລພະ ໂທສະ ມັນຫາຍໄປເລີຍ ຫາຍໄປແລ້ວ ໄປຫຼັບເລີຍວ່າ ຈິດມັນເຫັນແຕ່ທຳມະຊາດນະ ໃນຢູ່ເຂົາຕົວສັນຕິ ເຫັນນະ ເຫັນແຕ່ທຳມະຊາດນະ ບໍ່ຕິດຄ້າງອີ່ຫຍັງຕ່າງໆນະ ບໍ່ແມ່ນເບິ່ງແລ້ວຊິໄປກຸມຂະຫຍອມຂະຫຍອມ ມັນບໍ່ ເບິ່ງທຳມະດາຊື່ໆນີ້ ຄືຢູ່ປົກກະຕິ ຫັນໃຈທຳມະດານີ້ ຍ່າງໄປຍ່າງມາແບບຊີ້ ເບິ່ງນະ ບໍ່ແມ່ນເອົາຕານີ້ໄປເບິ່ງເອົາຄວາມຮູ້ສຶກ ມັນເຂົ້າມັນອອກຊື່ໆ ມັນຊິໄປຮ້າຍ ມັນຊິໄປໂກດກຽດກັນເລີຍລະ ເມື່ອຍເຊົາມາກລົງໄປເລີຍນະ. ເຮັດນອນກໍເບິ່ງ ບໍ່ແມ່ນວ່າເບິ່ງແຕ່ຕອນປະຕິບັດເດ້ ວ່າຊິນອນກໍຈະປາກລົງ ລົງຄ່ອຍ ບາດມັນເປັນ ເຈົ້າຮູ້ບໍ່ ຄ່ອຍລົງໄປກຶບເລີຍ ບາດດຽວເລີຍ. ໂອ້ຍ ຂ້ອຍຢ້ານແຕ່ອາຈານຂັບລົດຢູ່ໃສເນາະ ບາດກາບໄປ ສັ່ນຢອກໆ ກໍໄດ້ໃຫ້ພໍ. ຄັນມັນເປັນ ຄັນບໍ່ເປັນກໍຄືເກົ່າ. ຄືເດັກນ້ອຍ ເທດໃຫ້ຟັງຈົນເມື່ອຍ ໂຕ ເທດແລ້ວກໍ ໂອ້ຍ ເບິ່ງແຕ່ລົມຢູ່ເບິດປີ ບໍ່ມີແນວສອນບໍ ເບິດເທົ່ານີ້ບໍ ວ້າວ ອັນນີ້ກໍຈົນບໍ່ມີແນວເວົ້າ. ເບິ່ງແຕ່ລົມ ມີແຕ່ຮູ້ຢູ່ເບິດປີເລີຍ. ເອົາ ກໍມັນຍ້ອນມັນບໍ່ຮູ້ ມັນຢາກປວກແລ້ວ ມັນບໍ່ຮູ້ລົມ ມັນກໍເລີຍ ເອົາຊັ້ນແຫຼະ ພັກຜ່ອນຊະ. ໄປງານອີເວັນມັນຕ້ອງເມື່ອຍເດ້ເນາະ ແມ່ ພັກຜ່ອນ. ບວດໃໝ່ ບວດໂດຍວິທີໃດ ບວດໃໝ່ ເອົາ ເບິ່ງບວດພາກິນເຂົ້າແຈກເນາະ ຕ້ອງກິນເຂົ້າແຈກເນາະ.